ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດສົ້ມຊີ້ນງົວ ສູດງ່າຍໆ ບ້ານໆກິນເອງ ໂດຍບໍ່ຕ້ອງໃຊ້ໃບຕອງ ພີ່ນ້ອງເອີຍ. ເຮົາໄປເບິ່ງເຄື່ອງປະກອບພ້ອມກັນວ່າມີຫຍັງແດ່. ຫຼັກໆກໍຈະມີຊີ້ນງົວບົດປະມານກິໂລເຄິ່ງ ແລ້ວອັນນີ້ຈະເປັນໜັງງົວຊອຍລຽບຮ້ອຍປະມານ 500 ກຣາມ ຖ້ວຍໃຫຍ່ເຕີບ. ແລ້ວອັນນີ້ຈະເປັນເຂົ້າໜຽວ ເຂົ້າໜຽວທີ່ເຮົາໜຶ້ງກິນຫັ້ນແຫຼະພີ່ນ້ອງ ແລ້ວກໍຕ້ອງເອົາໄປລ້າງນ້ຳກ່ອນປະມານຈັກສອງນ້ຳ ອອກມາກໍຈະໄດ້ປະມານນີ້. ອັນນີ້ກໍຈະເປັນກະທຽມບົດ ຫຼືວ່າກະທຽມສັບ, ເກືອ, ອັນນີ້ຈະເປັນແປ້ງນົວເຈ ແລ້ວກໍຈະມີຜົງແໜມນີ້ນະ ຜົງ ກໍມາປຸງກັນເລີຍ. ຫຼັກໆກໍຈະໃສ່ອັນຊີ້ນລົງໄປ ແລ້ວກໍຈະໃສ່ຜົງແໜມນີ້ນະ ຜົງໝູແໜມນີ້ໜຶ່ງຊອງ. ອັນນີ້ຈະເປັນເກືອຂອງມັນເດີພີ່ນ້ອງ. ກະທຽມບົດ ຫຼືວ່າກະທຽມສັບລົງໄປ 150 ກຣາມ. ເຂົ້າໜຽວໜຶ້ງ ລ້າງນ້ຳລຽບຮ້ອຍປະມານສອງນ້ຳ ເພື່ອໃຫ້ນ້ຳຫຍາງ ນ້ຳມັນໜຽວຂອງອອກ ແລ້ວກະເກືອ ແປ້ງນົວ. ເຄື່ອງປຸງຈະປະມານນີ້ ງ່າຍໆ ບໍ່ໄດ້ຍາກໄດ້ຊາພີ່ນ້ອງເອີຍ. ໜັງນີ້ເຮົາເອົາໄວ້ຂັ້ນຕອນຕໍ່ໄປ. ສູດຂອງແມ່ບ້ານນະ ຄັນຖ້າເຮົາຄັ້ນ ເຮົາໃສ່ໜັງພ້ອມນີ້ ມັນຈະເປັນສົ້ມໝູ ຫຼື ສົ້ມງົວກະຢ່າ ເພາະວ່າມັນຈະເປັນເລືອດແມ່ນບໍ່ ເລືອດແດງໆ ແລ້ວມັນຈະມາປົນກັບໜັງນີ້ ມັນຈະເຮັດໃຫ້ໜັງມັນແດງໄປນຳຫັ້ນນະ. ເພາະສະນັ້ນເຮົາຕ້ອງນວດປະມານ 5 ນາທີກ່ອນ ຫຼັງຈາກນັ້ນເຮົາກໍຈຶ່ງມາເອົາໜັງໃສ່ຕອນສຸດທ້າຍເດີ. ແລ້ວໜັງມັນຈະບໍ່ປົນກັບເລືອດ ແລ້ວມັນກໍຈະບໍ່ແດງຫັ້ນນະ. ຊັ້ນວ່າພີ່ນ້ອງເອີຍ ເຮົາກໍນວດໄປນວດມາ ນວດມານວດໄປ ຈະໃຊ້ເວລາປະມານ 5-6 ນາທີ. ສຳຄັນນີ້ ເຮົາຄັ້ນສົ້ມຜັກກະຢ່າ ຄັ້ນສົ້ມໝູສົ້ມຫຍັງກະແລ້ວແຕ່ພີ່ນ້ອງ ເຮົາຕ້ອງນວດໃຫ້ໄດ້ເດ້. ເຮົາຄັ້ນ ເຮົາຕ້ອງຄັ້ນ ຕ້ອງນວດໃຫ້ໄດ້. ຄັນຖ້ານວດບໍ່ໄດ້ ມັນກະຈະບໍ່ເປັນ ບໍ່ໜຽວດີ ແລ້ວກະບໍ່ສົ້ມໄວຫັ້ນນະ. ນວດຈົນໃຫ້ມັນສົ້ມກັບມືວ່າຊັ້ນຊະ. ແລ້ວຂັ້ນຕອນຕໍ່ໄປເຮົາກໍຈະນຳໄປຫໍ່ ວ່າອັນສົ້ມງົວແມ່ບ້ານນີ້ຫໍ່ໃຫຍ່ຄັກ ແລ້ວກໍເອົາໝາກເຜັດໃສ່. ແມ່ບ້ານຈະປັ້ນໄປເລື້ອຍໆ ແລ້ວມາເບິ່ງກັນອີກເນາະ. ໃສ່ແຊນວິດນີ້ນະພີ່ນ້ອງເອີຍ. ສູດນີ້ມັນຈະດີສຳລັບຄົນຢູ່ຕ່າງປະເທດທີ່ບໍ່ມີໃບຕອງກ້ວຍຫັ້ນນະ. ເຮົາໃສ່ຖົງຢາງແບບນີ້ ແຕ່ວ່າແມ່ບ້ານໃສ່ສອງຖົງຊ້ອນກັນເດີພີ່ນ້ອງ. ຄັນຖ້າຖົງດຽວນີ້ ມັນຈະເຮັດໃຫ້ຖົງແຕກ. ແລ້ວເຮົາກໍຈະມາເອົາສົ້ມງົວເຮົາໃສ່ແຈຂອງຖົງຢາງ ເຫັນບໍ່? ແລ້ວມັນອອກມາ ມັນຈະເປັນແຫຼມໆ ມັນຈະເປັນແຫຼມໆ ຄືດອກເຫັດນີ້ນະ. ເຮົາກະເຮັດຕາມແມ່ບ້ານເຮັດນີ້ແຫຼະພີ່ນ້ອງ. ສຳຄັນເຮົາຕ້ອງຮັດໃຫ້ມັນແໜ້ນເດີ. ສົ້ມອອກມາມັນກໍຈະແໜ້ນດີຫັ້ນນະ. ເຫັນວ່າມັນກໍຈະເປັນຄືໝາກຄາງ ເປັນຄືດອກເຫັດແບບນີ້. ເຮົາຕ້ອງໃສ່ບົນແຈຖົງເດີພີ່ນ້ອງ ແລ້ວກໍຖົງຕ້ອງເປັນສອງຊັ້ນອີກວ່າຊັ້ນຊະ. ຊັ້ນດຽວຈະບໍ່ໄດ້ເດ້. ເພື່ອສອງຊັ້ນມັນເພື່ອຄວາມແໜ້ນ ແລ້ວກໍເພື່ອມັນບໍ່ແຕກອີກ ເຫັນບໍ່? ເຮັດກິນດີ ເຮັດຂາຍໄດ້ເງິນພີ່ນ້ອງເອີຍ. ເຮົາບໍ່ຈຳເປັນວ່າຕ້ອງມີຕອງ ເຮົາກໍເຮັດໄດ້ວ່າຊັ້ນຊະ. ເຮັດດ້ວຍຖົງຢາງອັນນີ້ແຫຼະ ຖົງອັນແຊນວິດ ຫຼືວ່າຖົງໃສ່ ໄປພັກໄວ້ ເອົາໄວ້ອຸນຫະພູມທຳມະດາຢູ່ໃນເຮືອນເດີ ຈະບໍ່ໄວ້ຕູ້ເຢັນພີ່ນ້ອງ. ຈະປະໄວ້ປະມານ 3 ຫຼື 4 ມື້ ແລ້ວມາເບິ່ງກັນອີກເນາະ. ມື້ທີສີ່ຜ່ານໄປພີ່ນ້ອງເອີຍ ສົ້ມໝູອອກມາມັນຈະເປັນສີນີ້ ຈະເທີນ ຫຼືວ່າມັນຈະປ່ຽນເປັນສີແດງ ກໍຖືວ່າເປັນກິນແລ້ວວ່າຊັ້ນຊະ. ເຫັນບໍ່ ໜ້າຕາເພິ່ນອອກມາມັນກໍຈະແດງຕ້ອງໆແບບນີ້ແຫຼະ. ຄືວ່າລະພີ່ນ້ອງເອີຍ ຫຼາຍຄົນກໍຫຼາຍຊ່າງ ຫຼາຍຄົນກໍຫຼາຍສູດ. ພວກເຈົ້າກໍລອງເອົາສູດຂອງແມ່ບ້ານນີ້ໄປລອງເຮັດກິນເບິ່ງ ຮັບຮອງວ່າແຊບ. ບັດນີ້ເຮົາກໍມາໃສ່ຂີງ ຈັດເອົາຂີງເສີບໃສ່ນຳ ກະທຽມ ໝາກເຜັດ ໃສ່ຫົວສີໄຄ ແລ້ວແຕ່ຄວາມມັກເນາະ ມັກອັນໃດກໍກັບອັນນັ້ນ ເປັນຂອງກັບແກ້ມ ກິນກັບເຫຼົ້າກັບເບຍ ກິນກັບເຂົ້າກໍໄດ້ ກັບແກ້ມກໍດີວ່າຊັ້ນຊະ. ສູດ ແລະ ປະລິມານ ຂ້ອຍກໍຈະຂຽນໄວ້ເທິງຄລິບໃຫ້ພີ່ນ້ອງຄືເກົ່າເດີ. ລອງເອົາໄປເຮັດກິນດີ ເຮັດຂາຍໄດ້ເງິນພີ່ນ້ອງເອີຍ. ໂອເຄ ໄປກ່ອນເດີ.